ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ ເພີ່ມເຕີມ ທົດລອງອັນປະສົມພັນອັນໝາກອຶ ເຫັນຜົນເສີຍເດີທ່ານຜູ້ຊົມ. ຄັນຝົນລິນແຍະໆ ຂ້າພະເຈົ້າລອງເຮັດເບິ່ງ ຕິດເສີຍ. ຊິເອົາໃຫ້ທ່ານຜູ້ຊົມເບິ່ງເນາະ. ວິທີການປະສົມກໍຄືເບິ່ງເກສອນໃດທີ່ມັນສາມາດຕິດໄດ້ເນາະ ຄືມັນອອກເກສອນແບບນີ້ແຫຼະທ່ານຜູ້ຊົມ. ນີ້ ອອກແບບນີ້ ອອກເປັນອັນເຫຼືອງໆ ອ້ອມດອກມັນນະທ່ານຜູ້ຊົມ ໄດ້ເປັນແບບນັ້ນເນາະ. ແລ້ວກໍໂຕແມ່ກໍຕ້ອງເປັນແບບນັ້ນຄືກັນ. ໂຕແມ່ໝາຍເຖິງໂຕທີ່ມັນເປັນໝາກເດີທ່ານຜູ້ຊົມ. ໂຕຜູ້ ເກສອນໂຕຜູ້ລະແມ່ນໂຕທີ່ເປັນດອກ ແລ້ວກະບໍ່ມີໝາກຕິດນະເນາະ. ຊິເອົາໃຫ້ທ່ານຜູ້ຊົມເບິ່ງ. ໂຕນີ້ແມ່ນຂ້າພະເຈົ້າອັນໃສ່ມື້ວານນີ້ເນາະ. ໂຕໃສ່ມື້ວານນີ້ ເອົາໄປແລດໃສ່ນະທ່ານຜູ້ຊົມ ເອົາອັນໂຕຜູ້ໄປແລດໃສ່ເນາະ. ບາດນີ້ໂຕນີ້ຂ້າພະເຈົ້າເຮັດມາໄດ້ຢູ່ 3 ວັນເດ້ທ່ານຜູ້ຊົມ. ໂຕນີ້ແມ່ນ 3 ວັນນີ້ນະ. ໂຕທີ່ໄດ້ອາທິດໜຶ່ງນີ້ ໂຕນີ້ ນີ້ ມັນມີແມງແຄງນີ້ນະ. ນີ້ ເດ້ ທ່ານຜູ້ຊົມ ຄວາມໃຫຍ່ ຄວາມນ້ອຍ ເອົາຈອກກາເຟມາຮຽງ. ກາເຟໝາກອຶ ກາເຟໝາກອຶເດີ. ເບິ່ງມັນມີດອກທາງນັ້ນທ່ານຜູ້ຊົມ. ເບິ່ງອີກໜ່ວຍນີ້ທ່ານຜູ້ຊົມ ໜ່ວຍນີ້ແມ່ນເຮັດກ່ອນໜ່ວຍນັ້ນເນາະ. ເບິ່ງຄວາມມັນໃຫຍ່ ໂຫນລະ ໂຫນລະລະ ໂຫນລະລະ ນີ້. ເຖິງວ່າປະຊິວານ ຂ້າພະເຈົ້າເອົາໜ່ວຍດຽວມາໃສ່ ມັນຄົນລະໝ່ອງເດ້. ໂຕນີ້ແມ່ນຢູ່ນີ້ເນາະທ່ານຜູ້ຊົມ ໂຕກ່ອນລະແມ່ນຢູ່ພຸ້ນ ພຸ້ນ ພຸ້ນ ເນາະ. ດື່ມກາເຟໝາກອຶ ກາເຟໝາກອຶເດີ ຕອນເຊົ້າໆເດີ ນະ. ກະເລາະຕາມນີ້ແຫຼະທ່ານຜູ້ຊົມ ນີ້ບັນຍາກາດຢູ່ທີ່ສວນຕອນເຊົ້າໆ. ມື້ນີ້ກະຟ້າຄຶ້ມຕາມເຄີຍທ່ານຜູ້ຊົມ ຟ້າຄຶ້ມ ຟ້າຄຶ້ມເດ້ ແຕ່ວ່າມັນກະເປີດຢູ່ເນາະ. ນີ້ມັນເປີດນະ ມັນເປີດຢູ່. ມື້ວານນີ້ເປີດໝົດມື້ ພໍໃຫ້ໄດ້ອະນາໄມສວນພຸ້ນ ຟາກກຳແພງພຸ້ນນະທ່ານຜູ້ຊົມ. ແຕ່ວ່າຕອນຄ້າຍແລ້ງມາຄ່ຳມາ ເພາະວ່າຖັງລົງບັກແຮງໆ ທ່ານຜູ້ຊົມເອີຍ ແຮງແທ້ແຮງວ່າ. ມື້ນີ້ກໍຊິແມ່ນຄ້າຍແລ້ງພຸ້ນແຫຼະ ຈັ່ງຊິໄດ້ອັນໄປອະນາໄມອີກເນາະ. ພາທ່ານຜູ້ຊົມເລາະເບິ່ງສວນ ອັນນີ້ແມ່ນສວນໝາກເຂືອເດີ. ເລາະເບິ່ງບັນຍາກາດຕອນເຊົ້າໆ ສວນຜັກ ຫອມຂ້າພະເຈົ້າ. ມື້ນີ້ວັນທີ 12 ແມ່ນບໍ່? ບໍ່ ໂອ້ ໂທດ ມື້ນີ້ແມ່ນອາຍຸໄດ້ຢູ່ທີ່ເທົ່າໃດ? ເດືອນກັບ 6 ມື້ທ່ານຜູ້ຊົມ. ນີ້ ກ້ຊິເປັນຂາຍລະ ໃກ້ແລ້ວ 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 ໃຫ້ມັນໄດ້ຄົບເດືອນກັບ 10 ປາຍວັນ ກະຊິຫຼົກຂາຍແລ້ວທ່ານຜູ້ຊົມ ເພາະວ່າມັນເລີ່ມລົງຫົວແລ້ວເດ້. ນີ້ ເປັນຫຍັງຈັ່ງວ່າເລີ່ມລົງຫົວ ເຫງົ້າມັນແຕກແບບນີ້ລະທ່ານຜູ້ຊົມ. ນີ້ມັນເຫງົ້າຫຍ້າແບບນີ້ ມັນເຫງົ້າຫຍ້າແບບນີ້ ສະແດງວ່າມັນເປັນຫົວລະເນາະ. ແຕ່ລະຕົ້ນນະ ຫຍ້າອອກແບບນີ້. ເກັບດອກໝາກອຶໄດ້ພໍດີຄູ່ໜຶ່ງທ່ານຜູ້ຊົມ ດອກມັນງາມໆ. ແຕ່ລະມື້ໄດ້ຊ່ຳນີ້ແຫຼະທ່ານຜູ້ຊົມ ແຕ່ລະມື້ນະ ເກັບເລາະໄປນີ້ຈົນສຸດພຸ້ນແຫຼະ ຮອດໝາກມັນພຸ້ນແຫຼະ. ກະຊິປະມານນີ້ແຫຼະເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ້ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປຕົວະ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ.